ະບາຍດີທຸກຄົນ. ອັນນີ້ອາການຄົນລອຍນີ້ ມາເຊື່ອມປີສອງນີ້ ຖືວ່າລາວກໍໄດ້ຍ່າງໄດ້ແລ້ວເດ້ນີ້. ສະພາບການຂອງລາວ ຖືວ່າລາວມາເຊື່ອມຕໍ່ເປັນສາວຄູ ສາວນັກສຶກສາ. ນີ້ ເຫັນບໍ່ພີ່ນ້ອງ ເປື້ອນແຮງ. ວ່າຊິໂທຫານາງສົມພົບຢູ່ວຽງ ເພິ່ນວ່າເຈົ້າແມ່ນຄອບຄົວສະແກດບໍ່ ເພິ່ນວ່າ ເພິ່ນຄິດວ່າເຈົ້າແຫຼະເປັນຄົນໃຊ້ເຮັດນີ້. ທຳມະຊາດສວນຄົວພີ່ນ້ອງ ສວນຄົວສາງຄູສາລະວັນເຮົາ ພີ່ນ້ອງເດີ ມາເບິ່ງມາຊົມນຳກັນ. ອັນນີ້ເດີ່ນບ້ານ ອາກາດຍາມເຊົ້າ ອາກາດພາບສົດໆ ພີ່ນ້ອງ. ນີ້ຖືວ່າສະບາຍດີເດີພີ່ນ້ອງເດີ. ມື້ນີ້ຢູ່ວິທະຍາໄລສາງຄູສາລະວັນເນາະ ເປັນມື້ວັນອັງຄານ ມື້ນີ້ກະເປັນເດືອນທີ 7 ຖືວ່າໄດ້ມາຣີວິວທຳມະຊາດໃຫ້ພີ່ນ້ອງເບິ່ງຫຼາຍອັນຫຼາຍແນວເດີ ແລະຂໍຝາກເຖິງ FC ພີ່ນ້ອງທຸກທ່ານເນາະ ນັກຮຽນນັກສຶກສາເຮົາເນາະ. ນີ້ບ່າວບົວຄຳກໍເປັນປີສຸດທ້າຍ ດີໃຈຫຼາຍເນາະ. ເອົາ ສະນັ້ນແຫຼະ ຝາກເຖິງພີ່ນ້ອງເຮົາຜູ້ໃດຢາກມາເຊື່ອມຕໍ່ ເປັນມື້ທີ 2 ເປັນມື້ວັນອັງຄານພີ່ນ້ອງເນາະ. ນີ້ຢູ່ວິທະຍາໄລສາງຄູສາລະວັນເຮົາ. ນີ້ອາການຄົນລອຍນີ້ດີຂຶ້ນແລ້ວພີ່ນ້ອງເອີຍ. ແຕ່ກ່ອນຍ່າງບໍ່ໄດ້ ດຽວນີ້ຍ່າງໄດ້ເນາະ. ລາວຍ່າງໄດ້ສົມບູນແລ້ວ ປາແມ່ຄົນເຖົ້າ. ໄປ ຖືວ່າລາວຍ່າງໄດ້ເລີຍ ນີ້ບໍ່ ຂາແຂງລາວກໍແຂງແຮງ ໄດ້ຍ້ອນຄວາມສູ້ຊົນ ບຸກບືນ ແລ້ວກະໄດ້ຍ້ອນພີ່ຍ້ອນນ້ອງເຮົາໄດ້ສະໜັບສະໜູນ ເປັນອຸປະຖຳນ້ຳຈິດນ້ຳໃຈ ບີແບ່ງເນາະ ມາຊ່ວຍເຫຼືອຕອນທີ່ລາວຖືກເຄາະຮ້າຍ ກໍຄືກັນ ເຈັບປ່ວຍຊ່ວງນັ້ນພີ່ນ້ອງ ພີ່ນ້ອງກໍໄດ້ດູແລຊ່ວຍກັນ ແບ່ງທຶນໃຫ້ຜູ້ລະ 10 20 ພັນ ຜູ້ລະແສນ 2 ແສນ ຜູ້ລະລ້ານ 2 ລ້ານເນາະ. ນີ້ພີ່ນ້ອງ ລາວກໍໄດ້ມາຢືນຈຸດຢູ່ທີ່ສາງຄູສາລະວັນ. ລາວກະເປ້ກະເປົາບັກໃຫຍ່ນີ້ ກະເປ້ກະເປົາບໍ່ມີຫຍັງດອກ ມີແຕ່ແອບເຂົ້າແປ້ງ ນີ້ມີແຕ່ຢາກິນແລ້ວວະ. ອັນນີ້ແມ່ນຄິວລົດ ຄິວລົດຢູ່ວິທະຍາໄລເຮົາພີ່ນ້ອງເນາະ. ໂຕນີ້ແມ່ນສຳນັກງານອົງການຂອງສັງຄູເຮົາ. ນີ້ແມ່ນສະຖານທີ່ສະພາບ ອັນນີ້ເປັນເອກະລັກຂອງດອກຈຳປາເມືອງລາວ ເປັນດອກໄມ້ທີ່ສວຍສົດງົດງາມ. ອັນນີ້ແມ່ນຢູ່ສະຖານທີ່ເນາະ ຢູ່ຕໍ່ໜ້າຢູ່ວິທະຍາໄລຄູເຮົາ ຫ້ອງການ. ຖ້າຫຍັງລະເກດ? ຮະ? ໂອ້ ນີ້ບໍ່ນັກຮ້ອງຫະ? ນັກຮ້ອງສຽງທອງ ໝໍລຳສຽງດີ. ຈັບອັນນັ້ນອັນນີ້ເດ້ ຖືວ່າສະພາບ ແມ່ນໆ ປີກາຍຍ້າຍບໍ່ໄດ້ພໍດີ ປີ້ງບໍ່ໄດ້ພໍດີ. ມັນສຳຄັນຢູ່ທີ່ໃຈ. ປູກະໄປເຖິງແລ້ວ ໄປໄດ້ແລ້ວ. ໃຈສູ້ ໃຈສູ້. ສະຖານທີ່ພີ່ນ້ອງ ທີ່ການປະດັບປະດາສວນ ສວນດອກໄມ້ພີ່ນ້ອງ. ຈັນວົງ.